ມາແຕ່ວ່າບໍ່ມີສັງກະສີລະເລີຍ ນ້ອງນ້ອຍເກັບຕະປູມາໄວ້ ເກັບຕະປູຂີ້ໝ້ຽງຫັ້ນເດ້. ຄິດວ່າມາບໍ່ພໍ້ນະ ເທື່ອລຸງນ້ອຍໄປຫາຂາຍເຄື່ອງຂາຍຂອງ ເທື່ອໄປຫາເກັບກະປ໋ອງຂາຍນະ. ບໍ່ ບໍ່ໄດ້ໄປເກັບ ອ້ອມໃຫ້. ໂອ້ ຮົ້ວອັນໃດນະ? ຮົ້ວຕົວໜ້ານີ້. ຮົ້ວພັງອັນຕິດທາງນີ້. ເອີ ຮົ້ວເຮັດໃຫ້ ກັບເພິ່ນໃຫ້ຊັ້ນໜຶ່ງຕົວນີ້. ຫຼາຍແລ້ວເດ້. ເຮັດບໍ່ໄດ້ຕົວະ ເຮັດມື້ຊືນມື້ໜຶ່ງນີ້. ມີງານເຮັດຕະຫຼອດເນາະ ດຽວນີ້ເນາະ. ບໍ່ ມີງານເຂົາໂທມາ ໄປຂຸດຫ້ອງນ້ຳ ກໍໄດ້ເງິນ 400,000. ຫ້ອງນ້ຳຖ້ວມນີ້ເດ້. ອໍ ໂຕລົກຊິຕາຍແລ້ວ 2 ແມັດ ຈັກແມັດນະ? 2 ແມັດກັບ 20 ພຸ້ນແຫຼະ. ຂຸດແລ້ວກໍເອົາລົງເລີຍບໍ່ ຫຼືວ່າ? ຂຸດເອົາລົງພ້ອມອີກ. ໂອ້ຍ ມັນກໍຫຼຸບແລ້ວ ສອງຄົນກໍປັນກັນຜູ້ລະ 200,000. ເອີ ຂຸດກັບໃຜ? ກໍເງິນຜູ້ໃຫຍ່ເພິ່ນໃຫ້ຫັ້ນແຫຼະເນາະ. ເອີ ຊື້ມາໄວ້ ເຮົາລ້ຽງຢູ່ທີ່ມັນບ້ານຫ່າງຢູ່ເດ້ ມັນບໍ່ເປັນຫຍັງ. ດຽວມັນແຜ່ເດີ. ໂດຍ ໂດຍ. ເອີ ແມ່ນ ນີ້ແຫຼະ ພໍໄດ້ແກ້ໄຂເນາະ. ເອີ ວ່າໄດ້ ພໍໄດ້ແກ້ໄຂ ລຸງນ້ອຍປ່ຽນໄປເນາະ. ປ່ຽນແລ້ວ ມັນບໍ່ໄດ້ ຫຼັງຈາກເຮັດຜິດມານະ ປ່ຽນໄປແລ້ວບັດນີ້ເນາະ. ປະເທດກໍມາຖາມວ່າ ບໍ່ຮ້າຍ ເພິ່ນວ່າຮ້າຍ ເປັນຫຍັງຂ້ອຍຜິດ ເພິ່ນ ໂດຍ ໄປເລີຍ ໄປເລີຍ ພີ່ນ້ອງເອີຍເນາະ ມາດູລຸງນ້ອຍ. ເຮັດຫຍັງລຸງ? ເຮັດຫຍັງນະ? ເອີ ວ່າແຕ່ເຮັດຮົ້ວຊ່ອຍນັກຮຽນ. ຮະ? ວ່າແຕ່ເຮັດຮົ້ວແລ້ວ. ວ້າຍ ອ້າວ ກຳລັງວ່າແທ້ບາດນີ້. ຄືດີແທ້ບາດນີ້. ເອີ ສະບາຍດີເດີ. ເຮັດຮົ້ວນ້ອງເຕ້ຍຊ່ອຍມັນກະໜຶ່ງນີ້ແລ້ວແຫຼະ. ເອີ ເພິ່ນຫາໄປ ເພິ່ນຫາແລ້ວບໍ່? ແມ່ນ ເພິ່ນຫາ ເພິ່ນຈ້າງ ເພິ່ນຈ້າງບໍ່ ຫຼືວ່າແນວໃດ? ເພິ່ນກໍບໍ່ໄດ້ຈ້າງເນາະ ໃຫ້ກິນນ້ຳກິນໃນນີ້ແຫຼະ. ເອີ ໂອ້ ກິນນ້ຳກິນໃນ. ເອີ ກິນນ້ຳກິນໃນ ເພິ່ນບໍ່ໄດ້ຈ້າງ ເພິ່ນຫາຊ່ອຍຍໍ ເພິ່ນມີຜູ້ຍໍຊ່ອຍເພິ່ນຫັ້ນນະ. ເອີ ແລ້ວມັນກໍມານີ້ ກໍຈະໄປຊ່ອຍຜູ້ນີ້ ໃຜຢູ່ຫັ້ນ? ກໍມີແຕ່ເພິ່ນເອງນະ ເວົ້າ ອັນນີ້ກໍໄປຊ່ອຍເພິ່ນບໍ່ນີ້? ບໍ່ ອັນນີ້ເພິ່ນວ່າຊິຊື້ສັງກະສີມາ ຊິມາຊ່ອຍເພິ່ນນະ. ແມ່ນກັນຢູ່ຫັ້ນໃດ ແລ້ວ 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 ມີໃຜ ມີໃຜຢູ່ຫັ້ນ? ມີບ່າວມີ ແລ້ວກໍມີໃຜເພິ່ນ ແລ້ວກໍສາວນວນ. ບ່າວພາມີ? ບໍ່ ຊື່ຜົວລາວເດ້ ບ່າວມີເດ້. ເອີ ຜົວລາວຊື່ບ່າວມີ. ເອີ ມີ ເຂົາວ່າອັນນັ້ນກິນເອົາກໍໄດ້ເງິນເດ້ ອັນນີ້ກໍຊ່ອຍເພິ່ນຊື່ບໍ່? ເອົາໜ້າເດີລຸງເດີ. ເອົາເຂົ້າໂລດ ເຂົ້າໂລດ. ພີ່ນ້ອງເນາະ ມາຫາລຸງນ້ອຍ ພີ່ນ້ອງເອີຍ ມື້ນີ້ກໍໄດ້ມາຢ້ຽມມາຢາມເພິ່ນເນາະ ເພາະວ່າໄດ້ຍິນຂ່າວດີ ກໍ ເຮີ້ຍ ເຫັນວ່າມີຂ່າວດີ ເຫັນໃນຄລິບ. ບໍ່ມີນະ ບໍ່ມີ ຢູ່ໃນຫ້ວຍນາວແລ້ວ ຊິເຂົ້າລົດມາເທົ່າ ວ່າມີຂ່າວດີຈາກອັນເຫັນໃນຄລິບນີ້. ມີ ເອີ ມີຂ່າວດີ ເຂົ້າພັດລົມ ແລ້ວກໍຊື້ເຂົ້າ ຊື້ຖ່ານ ຊື້ໄກ່ມາລ້ຽງ. ອັນນີ້ໄກ່ກໍຢູ່ໃນຄອກ ຊື້ໄກ່ມາລ້ຽງ. ໂດຍ ເຂົາຊື້ມາ ໃຜຊື້ມາໃຫ້? ເງິນເພິ່ນຫັ້ນແຫຼະ ວ່າຊື້ໄກ່ມາລ້ຽງ ເປັນເງິນລະຢ່າມັນໝົດ. ຊື້ຢາໃຫ້ປ້າກິນ. ອໍ ສະບາຍດີເດີປ້າມຸກເດີ. ເອີ ເນາະ ເທື່ອ ຈົ່ມຢູ່ແຫຼະ ເອີ ກູຢູ່ນັ້ນ ແມ່ນວ່າຈັກເທື່ອວ່າ ຄາວຽກ ເວົ້າພື້ນຢາດຽວນີ້ກໍມາແລ້ວ ຊິເຈົ້າກັນເນາະ ເພິ່ນວ່າ ໂອ້ຍ ເພິ່ນຂຶ້ນທາງເໜືອແລ້ວ ບ່າວແສນ ບ່າວຈິດ ບ່າວຄຳ ເພິ່ນຂຶ້ນເໜືອວ່າ ມາຢ້ຽມນຳກັນວ່າ ບໍ່ໄດ້ມາດົນນະ. ມາ ບໍ່ມີຫຍັງກໍມານະ ແຕ່ຊື້ໄດ້ ຊື້ໄຂ່ງູເດືອມ. ໂດຍ ເອົາ ຂອບໃຈຫຼາຍ ໂຊກໝານ ຄຳລ່ຳລວຍປີໃໝ່. ຊື້ໄຂ່ງູເດືອມມາຝາກມື້ນີ້ເນາະ. ໄຂ່ເປັດ ໄຂ່ເປັດ ໂອ້ຍ ເນາະ ບໍ່ແມ່ນໄຂ່ງູເດືອມ. ໂອ້ ໜ່ວຍກະ ປາງໜຶ່ງກໍໄປເສຍຫຍ້າ ໄປຕັດມັນຕົ້ນກິນຢູ່ທາງບ້ານທາດ ມັນໄປເສຍຫຍ້າມັນຕົ້ນ ຕັດຫົວມັນຕົ້ນ. ຫຼາຍເດ້ ຫຼາຍໆ ຍັງມັນຢູ່ໄປນຳນີ້ເລີຍ ໜ່ວຍກະ ຢູ່ໄປຕິ. ອັນນີ້ເພິ່ນກໍບໍ່ໄດ້ຈ້າງດອກວ່າ ຫາຊ່ອຍເພິ່ນຊື້ບໍ່? ເພິ່ນຫາ ແລ້ວກໍເພິ່ນໃຫ້ນັ້ນອັນນີ້ກິນ. ຄົນໃກ້ກັນເດ້. ເປັນນັ້ນເປັນນີ້ເພິ່ນກໍຍື່ນ ລາງເທື່ອວ່າເພິ່ນໄດ້ເງິນເດືອນຫຼາຍ ເພິ່ນຍື່ນໃຫ້ປ້າຢ່າງລະ 10 ຊື້ນ້ຳຊື້ໃນ. ຈັກຊິເວົ້າແນວໃດ ຢູ່ໃກ້ ຊ່ອຍເພິ່ນໃກ້ກັນເນາະ. ລາງເທື່ອເພິ່ນກໍໃຫ້ຂ້ອຍໄດ້ນັ້ນນີ້ກໍໃຫ້ເພິ່ນ. ເພິ່ນ ຂ້ອຍ. ກິນເຂົ້າແລ້ວບໍ່ມື້ນີ້? ຍັງແຫຼະ ມາແຕ່ວຽກກໍມານີ້ ຍັງບໍ່ທັນກິນແຫຼະ. ໄປຊ່ອຍເຮັດວຽກຊ່ອຍຄົວ. ຊ່ອຍມາປະມານ 2 ຊົ່ວໂມງນີ້ແຫຼະແລ້ວ. ຂ້ອຍເປັນຜູ້ຕອກ ເພິ່ນຜູ້ນັ້ນກະ ເພິ່ນກະບໍ່ຫັນບໍ່ແຮງເດ້. ຕອກລະເຄັ່ງນຳເພິ່ນ ທັງລະຄົວຊ່ອຍເພິ່ນ. ທັງລະຄົວຊ່ອຍເພິ່ນນຳ. ທັງປະມານ 2 ຫຼັກນີ້ແຫຼະ. ຍັງບໍ່ແລ້ວເດ້. ຍັງບໍ່ແລ້ວຕິ? ໂດຍ. ແລ້ວກໍມາເຮັດຊ່ອຍເຂົາເຈົ້າອີກຢູ່ນີ້. ມາແຕ່ວ່າບໍ່ມີສັງກະສີເລີຍ ນ້ອຍເກັບຕະປູມາໄວ້ ເກັບຕະປູຂີ້ໝ້ຽງຫັ້ນເດ້. ຄິດວ່າມາບໍ່ພໍ້ນະ ເທື່ອລຸງນ້ອຍໄປຫາຂາຍເຄື່ອງຂາຍຂອງ ເທື່ອໄປຫາເກັບກະປ໋ອງຂາຍນະ. ບໍ່ ບໍ່ໄດ້ໄປເກັບ. ມາຢ້ຽມມາຢາມເບິ່ງ. ມື້ນີ້ມາຢ້ຽມມາຢາມມື້ນີ້ເນາະ. ໂດຍ. ບໍ່ໄດ້ມາດົນ. ມາກໍດີໃຈ ລຸງນ້ອຍກໍ ຝົນຊິຕົກ ເຫັນວ່າແຜ່ນດິນໄຫວ ຄົນຕາຍກໍຖືກຊິໄດ້ເຮືອນຊານບ້ານຊ່ອງນີ້ເນາະ. ແມ່ນໆ. ໂດນລ້າງພານະ ຄົນກໍຊິໄດ້ ມັນກະທັນຫັນເນາະ. ຄົນກໍຕາຍຫຼາຍເລີຍ ແຜ່ນດິນໄຫວ. ເບິ່ງແຕ່ນຳເຂົາ ເບິ່ງກໍບໍ່ຄັກແນ່ແຫຼະ ເບິ່ງນຳເພິ່ນ. ເອົາ ເຈົ້າບໍ່ມີຊັບເລີຍ. ຢາກໄດ້ຢູ່ ມັນບໍ່ມີເງິນເຮັດແລ້ວ ມັນຈັ່ງຢາກໄດ້ ມັນຢາກໄດ້ຢູ່ ກໍຊິເຈົ້າໄປຖ່າຍເຮັດນັ້ນເຮັດນີ້. ເຮັດປາໝຶກ ນີ້ລະຕິ ຄືຕະໂຍດຕະເຢດຢູ່ບາດນີ້. ໂອ້ຍ ຄືວ່າເຈັບແຂ້ງເຈັບຂາຊາວປາໝຶກນະ? ບໍ່ ຍັງເຈັບຄືເກົ່າ. ຍັງເຈັບຄືເກົ່າ? ເຈັບຕາມມື່ນຕາມຫຍັງ. ເຮັດຫຍັງກໍບໍ່ໄດ້ ລົງໜ້າລົງຫຼັງແລ້ວ ບໍ່ຈັກເອົາເຮືອນນາງອຸ. ເພິ່ນອຸຮູ້ຈັກເອົາໄປມາກະ ບໍ່. ທາງໄປທາງນີ້ ເພິ່ນວ່າ ເພິ່ນໄປເອົາໄປ. ສະບາຍດີເດີລຸງເດີ. ສະບາຍດີ. ເອົາ ມາຫັນກະຂາຍປົດໝວກກັນນັອກກ່ອນ. ຈົ່ມເລີຍ ຊິເຈົ້າບໍ່ເຫັນມາ ເພິ່ນຄາວຽກ ເພິ່ນຈັກໂທຢູ່ ຢ່າລົບກວນຊິເຈົ້າເມື່ອຍ. ຈົ່ມອີກແລ້ວ. ຂ້ອຍເລີຍຈົ່ມກັບປ້າເຈົ້າ ບໍ່ເຫັນມາ ເວົ້າຄຳເວົ້າອັນສຽງໜ້າສຽງເວົ້າຈິດ. ເວົ້າເຊັ່ນກໍມາຢູ່ ບໍ່ຫັນໄປໃກ້ເພິ່ນ ແລ້ວກໍອາຍ. ເພິ່ນມາໃສ? ເພິ່ນມາເຮືອນນ້ອງເຕ້ຍ. ມາມື້ໃດ? ມາອັນນັ້ນເບິ່ງຊົງລັກຮົ້ວ ໄປຊົງຫຍັງແຫຼະ. ມາຢູ່ ເວົ້າເຊັ່ນ. ເປັນຫຍັງຄືວ່າບໍ່ຫັນກາບໄປ? ລັກອາຍເພິ່ນນະ ລັກອາຍ. ອາຍເພິ່ນ. ມັນຜິດແລ້ວນະ ຍັງອາຍນະ. ຢາກອາຍເພິ່ນຕິ? ມັນຜິດເພິ່ນນະ ຢາກອາຍຕິ? ອາຍບ່າວຈິດບ່າວແຊນ ອາຍອີ່ຫຼີ ໜ້ອຍຜິດອີ່ຫຼີເດ້. ພໍຄຳບໍ່ໜ້າບໍ່ອາຍ. ກໍອາຍຄືກັນນັ້ນແຫຼະ ອາຍໝົດຫັ້ນແຫຼະ ທີ່ວ່ານຳກັນນັ້ນແຫຼະ. ບໍ່. ມາແຕ່ໃສ? ເຈົ້າມາໃສມື້ນີ້? ໄປອັນເຮັດຮົ້ວຊ່ອຍອັນນ້ອງເຕ້ຍ. ອັນນີ້ນ້ອງເຕ້ຍນີ້ບໍ່? ແມ່ນ. ໂອ້. ເປັນຕາໜ່າງ ຫ້ວຍ ເຂົາເປັນຜູ້ຕອກ ຂ້ອຍລະກໍເປັນຜູ້ອັນ ເຂົາເປັນຜູ້ມາຍ. ຂ້ອຍເອງມາຍເອງ ລະຊວນເພິ່ນຈັບຊື່ໆ ຕອກພ້ອມ ມາຍພ້ອມ. ເພິ່ນຜູ້ຍິງເພິ່ນຍໍບໍ່ໄດ້ ມັນໜັກ. ເປັນເບິດເນາະເຈົ້າເນາະ ເບິ່ງໄປເບິ່ງມາກໍເນາະ. ແມ່ນ ບໍ່ທຳມະດາເດ້. ແລ້ວໝົດເລີຍ ໜ່ວຍເຮັດເຄັ່ງແລ້ວຮຽບຮ້ອຍ. ໄປຊ່ອຍເພິ່ນ. ເພິ່ນຫາຊິບໍ່? ໄປແລ້ວກໍລົງເລີຍ ໄປແລ້ວກໍເອົາ ລຶບຂໍ້ຄວາມມາແດ່ ໄດ້ບໍ່? ບໍ່ເປັນວ່າ. ອ້າວ ພໍດີເພິ່ນວ່າ ນ້ອງເຕ້ຍ ເຫັນນ້ອງເຕ້ຍທີ່ວ່າຢູ່ພຸ້ນບໍ່? ເຕ້ຍບ່າວແຊນຊ່ອຍຫັ້ນເດ້. ໂອ້. ແລ້ວເພິ່ນວ່າ ເຕ້ຍນີ້ເດ້. ຊ່ອຍເລັກນ້ອຍ ຈັບຊ່ອຍນັ້ນກໍເລີຍເຮັດໃຫ້ມັນແລ້ວຊະ. ດ້ານໜຶ່ງ ດ້ານໜຶ່ງ. ເຈົ້າໄປເຮັດ ຫາໄປເຮັດມານີ້ຕິ? ແມ່ນ ໄປເຮັດມານີ້. ຊ່ອຍຕ່າງເພິ່ນຕ່າງຫາ ຕ່າງຫາຕ່າງຊ່ອຍກັນເນາະ ຢູ່ໃກ້ຢູ່ຖັດກັນ. ແມ່ນຈ້າງແມ່ນວານນຳ ເພິ່ນກໍໃຫ້ກິນນ້ຳກິນໃນ ຊື້ເຂົ້າໂພດ ຊື້ນ້ຳຫວານນ້ຳສົ້ມມາແລ້ວ. 20 30 ເງິນໜ້ອຍກໍບໍ່ຢາກເອົາແລ້ວ ເພິ່ນເອົາລຸງໆ ໃຜກໍບໍ່ມີ ຊ່ອຍກັນ. ໃຫ້ກໍເອົາເນາະ. ໂດຍ. ປ້າດ ແຕ່ໝາກມ່ວງລາວຍັງແຕ່ຕຳນີ້ກໍເປັນໝາກນີ້ເນາະ. ເນາະ. ກໍຮົ້ວອັນນີ້ກໍລຸງນ້ອຍແລ້ວອ້ອມໃຫ້. ໂອ້ ຮົ້ວອັນໃດນະ? ຮົ້ວຕົວໜ້ານີ້. ໂອ້ ຮົ້ວພັງອັນຕິດທາງນີ້. ລຸງນ້ອຍເຮັດໃຫ້ ກໍເພິ່ນໃຫ້ຊັ້ນໜຶ່ງຕົວນີ້. ຫຼາຍແດ່ເດ້. ເຮັດບໍ່ໄດ້ຕົວະ. ເຮັດມື້ຊືນມື້ໜຶ່ງນີ້. ມີງານເຮັດຕະຫຼອດເນາະດຽວນີ້ເນາະ. ບໍ່ ມີງານເຂົາໂທມາ ໄປຂຸດຫ້ອງນ້ຳ ກໍໄດ້ເງິນ 4 ແສນ. ໂອ້ຍ ຫ້ອງນ້ຳຊ່ວມນີ້ເດ້. ອໍ ໂຕລົກຊິຕາຍແລ້ວ 2 ແມັດ. ຈັກແມັດນະ? 2 ແມັດກັບ 20 ແຫຼະ. ຂຸດແລ້ວກໍເອົາລົງເລີຍບໍ່ ຫຼືວ່າ? ຂຸດເອົາລົງພ້ອມອີກ. ໂອ້ຍ ມັນກໍຫຼຸບແລ້ວເນາະ ສອງຄົນກໍປັນກັນຜູ້ລະ 2 ແສນ. ຂຸດກັບໃຜ? ຂຸດກັບເຖົ້າເຕ້ຍນັ້ນເດ້. ບໍ່ໄດ້ຂຸດດາວຊານ ຕັກລົງ ຕັກລົງເລີຍ. ຖິ້ມຂຶ້ນ. ເຮັດມັນນະ ໃຜເຮັດໝົດ. ໄປຂຸດຢູ່ໃສ? ຢູ່ໃນບ້ານພຸດສິນນີ້ແຫຼະ. ເຮັດເບິດເນາະ. ເພິ່ນເອົາເງິນຊື້ກິນລຸງນ້ອຍກະ ໃຜກໍຢູ່ຊື່ ໃຜກໍຢູ່ຊື່ ຢູ່ຊື່ໆ ກໍມັນບໍ່ໄດ້ຄ່າໄຟຄ່ານ້ຳມາເດ້ ທີ່ວ່ານີ້ ເນາະ. ມື້ນີ້ຍັງມີລາຍຈ່າຍເດ້ນີ້ ໄຟຟ້າກໍ ໄຂ່ເປັດຍັງບໍ່ໄດ້ສຸກເດ້. ນົວຊຽນ ໄປຂຶ້ນຫານ້ຳສູ່ບໍ່ຄຳ. ບໍ່ເປັນຫຍັງ ບໍ່ເປັນຫຍັງລູກເອີຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຢ່າດອກ ກະລາວເມື່ອຍເດ້. ເຮົາມີຢູ່ເດ້ ເຮົາຊື້ມາຢູ່. ເຂົ້າກໍຍັງບໍ່ໄດ້ມີໄດ້ກິນເຂົ້າເດ້ ຍັງບໍ່ມີຫຍັງເດ້. ບໍ່ເປັນຫຍັງດອກເນາະ ເຮົາ ເພິ່ນໃຫ້ 30 ນີ້ຈະໄປຊື້ກິນນີ້ ມາຢ້ຽມຊິໄດ້ ເຮົາມາຢ້ຽມມາຢາມ ຈັກຈະໄປຊື້ຫຍັງ ກິນເນາະ ເອົາລະ ໄປຊື້ ພໍດີຊື້ນ້ຳມັນມາທອດໄວ້ຂາຍ ໄດ້ກິນຫຼາຍມື້ເຕີບແລ້ວນີ້. ໂອ້ ເອີ ໄຂ່ເປັດ ເຊົ້ານີ້ກໍຊອງ ແຕ່ວ່າໄຂ່ລູກຈະມີລູກບໍ່ຈັກວ່າ ແມ່ນບໍ່ໄຂ່ລູກ? ບໍ່ແມ່ນ 30 ເພິ່ນບໍ່ຊື້ 50 ນັ້ນເນາະ 50 50 ອໍ ເຈົ້າຄົນ FC ກໍເວົ້າແພງ ປ້າກໍຊື້ 30 ນະ ຄົນກໍເວົ້າແພງແລ້ວຊິເຈົ້າ ຄົນເວົ້າ ຄົນເວົ້າ ປ້າກໍຊື້ 30 ເປັນນຳບາງຮ້ານພຸ້ນເນາະ ຍັງເປັນນຳບາງຮ້ານ ຊິເຈົ້າເອົາຫຍັງກໍຊື້ມາແລ້ວກໍ 30 30 ເດ້. 30 ປ້າຈະຊື້ 50 ແພງອີ່ຫຼີເນາະ. ເອີ ລຸງເອີຍ ມີໃຜແດ່ກໍມາຢ້ຽມມາຢາມ? ກໍມີແຕ່ບາງເທດແຕ່ເຮົານີ້ແຫຼະ. ເອີ ແມ່ນດີບໍ່ ຄືວ່າຊິເຮັດເຮືອນ? ບໍ່ ເອົ້າ ຄົນມີແນວບໍ່ໄດ້ຍິນນະ. ໃສ ຄືວ່າເຮັດເຮືອນໃຫ້ຊະ? ຄືວ່າລຸງນ້ອຍຊິເຮັດເຮືອນເດ້ວ່າຊັ້ນ. ໄດ້ມາຢ້ຽມເບິ່ງ. ອໍ ຍັງນະ ຍັງບໍ່ມີນະ ຍັງບໍ່ມີ ມີແຕ່ວ່າເພິ່ນຖາມວ່າ ຄັນມີງົບ ຄັນມີເງິນກ້ອນໜຶ່ງ ຊິເຮັດຫຍັງກ່ອນລຸງນ້ອຍ? ໂອ້ ເພິ່ນວ່າມີເງິນກ້ອນໜຶ່ງ ເອີ ເນາະ ເພິ່ນຖາມຫຼິ້ນ ບໍ່ໄດ້ຖາມ ແຕ່ວ່າອັນນີ້ເດ້ລຸງ ເຈົ້າມີ ອັນນີ້ຂ້ອຍສຽບໄຟ ອັນນີ້ຕໍ່ໄຟຢູ່ວ່າກໍໃຊ້ກາງຄືນ. ເອີ ເອົາເງິນເພິ່ນຊ່ອຍກໍຊື້ດອກໄຟນີ້ແດ່ ພັດລົມໃຫຍ່ໜ້ອຍໜຶ່ງ. ເງິນ ເອີ ພັດລົມແດ່ ເພິ່ນເບິ່ງວ່າພັດລົມ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ພັດລົມ ໃຜ ຜູ້ໃຫຍ່ທາງໃດເອົາມາໃຫ້ນະ? ທາງປະເທດໃດ 130 ໂດລາເພິ່ນນະ. ໂອ້ ດີໃຈ ໄດ້ເຂົ້າຊອບໜຶ່ງ ໄດ້ຖ່ານສາມຊອບ ໄກ່ກໍເຈັດໂຕ ໜ້ອຍກະ ເອີ ໃສ່ໄກ່ປ່ອຍເລີຍ. ເອີ ຜູ້ໃດຢູ່ຄອກ ຜູ້ໃດໄກ່ກະ ໄປພາເບິ່ງດູ. ໄກ່ແລ້ວ ບັດນີ້ເປັນເງິນຈົນໝົດເດ້. ມີຂ່າວດີຫຼາຍຢ່າງຢູ່ເດ້ເນາະ. ເອີ ບໍ່ມີ ຊື້ຮ້ານສາມໂຕ. ໂອ້ ລຸງນ້ອຍປ່ຽນໄປພີ່ນ້ອງເນາະ. ເອີ ປ່ຽນແລ້ວ ມັນຊິເທົ່າ ປ່ຽນ ໂອ້ ໄກ່ກໍມາຖ່າຍແລ້ວນະ ນີ້ໄກ່ກໍດີ ໂຕ 40 ລຸງນ້ອຍຊື້ນີ້ດິ ອັນນີ້ຖ່າຍເບິ່ງ. ເອີ ລ້ຽງໄກ່ມາ ນີ້ເຈັດໂຕນີ້ ປ່ຽນໄປ ອັນນີ້ຊື້ໄກ່ມາລ້ຽງ ເປັນເງິນ ໂອ້ ມັນໝົດ. ໂອ້ ໂທ້ ໄກ່ງາມແທ້ນີ້. ແມ່ນ ໄດ້ເງິນ ໄດ້ເງິນ ໄດ້ງ່ອຍຊື້ເພີ່ມຫ້າແມ່. ມັນບໍ່ໄດ້ອອກບໍ່ນີ້ນະ? ອອກຄືກັນ ມັນກິນອີ່ມແລ້ວມັນນອນຢູ່. ເຈົ້າເອົາອາຫານມັນກິນເນາະ. ໂດຍ ລຸງ ໃຫຍ່ໄວແລ້ວກິນອາຫານ. ອັນນີ້ ໂອ້ ໂອ້ ໄກ່ງາມຢູ່ເນາະ ບໍ່ນະ. ມີແຕ່ຕົວຜູ້ເດ້ນີ້ ຕົວແມ່ກໍມີ ຕົວແມ່ສອງສາມໂຕ. ເອີ ຊື້ໃນບ້ານນີ້ແຫຼະນີ້ ກໍເງິນຜູ້ໃຫຍ່ເພິ່ນໃຫ້ຫັ້ນແຫຼະ. ເອີ ຊື້ມາໄວ້ ເຮົາລ້ຽງຢູ່ທີ່ມັນ ໂອ້ ມັນບ້ານຫ່າງຢູ່ເດ້ ມັນບໍ່ເປັນຫຍັງ. ເອີ ລ້ຽງມັນແຜ່ເດີ. ໂດຍ ໂດຍ ເອີ ແມ່ນ ລ້ຽງນີ້ແຫຼະ ພໍໄດ້ແກ້ໄຂເນາະ. ເອີ ວ່າໄດ້ ພໍໄດ້ແກ້ໄຂ ລຸງນ້ອຍປ່ຽນໄປເນາະ. ປ່ຽນແລ້ວ ມັນບໍ່ໄດ້ ຫຼັງຈາກ ຫຼັງຈາກຜິດ ຫຼັງຈາກເຮັດຜິດມານະ ປ່ຽນໄປແລ້ວບັດນີ້ເນາະ. ພະ ປາເສດກໍມາຖາມວ່າ ບໍ່ຮ້າຍ ເພິ່ນວ່າຮ້າຍ ເປັນຫຍັງຂ້ອຍຜິດ ເພິ່ນວ່າບໍ່ຮ້າຍບໍ່ ເພິ່ນອັນນັ້ນບໍ່ຮ້າຍ ນີ້ຂ້ອຍກໍຜິດ ຂ້ອຍຜິດກໍດີ ຂ້ອຍບໍ່ກ່ຽວ ກ້ວຍກໍສຸກແລ້ວເດ້. ກ້ວຍ ກ້ວຍຫຍັງນີ້? ກ້ວຍຫອມ ກ້ວຍນ້ຳເນາະ ກ້ວຍນ້ຳ ກ້ວຍນ້ຳ ກ້ວຍປີກາຍນີ້ ສຸກເອົາໄປຂາຍຕະຫຼາດນັດ. ໂດຍ ແມ່ນ ຫວີລະ 10,000 ໄດ້ຢູ່ດອກ. ຫວີໃຫຍ່ຄັບ ປາຍແລ້ວດຽວນີ້ ຫວີ 15 ແມ່ 15 ແລ້ວ 15 ກໍຊື້ມາບ້ານ. ເອີ ມັນໄປຂາຍ ໄວ້ຂາຍຊະ ເອົາໄດ້ຊື້ຢາໃຫ້ປ້າມຸກ. ເອີ ຜູ້ມັງນີ້ແຫຼະໄປໄດ້ ເອີ ຜູ້ທາງລຸງນ້ອຍລາວນີ້ແຫຼະໄປໄວ້. ຂ້ອຍກໍເຮັດອັນນີ້ທົ່ວໄປຄືເກົ່າຫັ້ນແຫຼະ. ເອີ ເອີ ກາງຄືນກໍອັດອັນນີ້ເດ້ ອັນນີ້ກໍຢ້ານມັນບໍ່ຢູ່ເດ້ ອັດສັງກະສີ. ລໍເບິ່ງກ່ອນໜ້ອຍນະ. ນີ້ໜ້ອຍພາທົວເພິ່ນນີ້ ບໍ່ໄດ້ ໜ້ອຍຮັກສາຢ້ານມັນຂຶ້ນເດ້. ອັດ ໄດ້ອັດແລ້ວກາງຄືນຢ້ານນອນບໍ່ຮູ້ເມື່ອເດ້. ອັດໃສ່ ອັດໃສ່ ນີ້ແຫຼະ ເອົາສັງກະສີມາຕັດນີ້. ອໍ ມີຫຍັງຢູ່ນີ້? ເອົາກະສີ ໄຫຼບໍ່? ມາອັດ ເອີ ອັດໄວ້. ໂອ້ ໄດ້ເດ້ ໄດ້ປຸ່ມເພີ່ມນີ້ເນາະ. ເອີ ຢ້ານຄົນວ່າ ເຊືອກຂຶ້ນມາຮຽບຮ້ອຍແລ້ວນີ້. ໝາກໍບໍ່ມີເດ້ປານນີ້ເນາະ. ເອີ ອັນນີ້ຢ້ານເຂົາລັກ. ເອີ ໃຊ່ໝາເຈົ້າໄປໃສລະ? ໝາຕາຍແລ້ວນີ້ ນີ້ ນີ້ໝາ ນີ້ສ່ຽວມັນ ເອີ ເມື່ອພັງຢູ່ນີ້ໝານີ້. ໂອ້ຍ ເປີດຕົວໜຶ່ງນີ້ ນີ້ຕາຍນີ້ ຕາຍແລ້ວ ມັນກິນອັນສະກອດເດ້. ເອີ ໂອ້ ຕາຍແລ້ວ ພັງນີ້ ເຄື່ອງປູກເຄື່ອງຝັງແລ້ວເນາະ. ເອີ ອັນນີ້ຜັກອີຫຍັງນີ້ນະ? ບໍ່ແມ່ນ ອັນນີ້ໄດ໋ລຸງ ຜັກອັນນີ້. ໂອ້ ດີທ້ອງດີໄສ້ ເອົາມາປູກແມ. ບໍ່ນະ ເຮົາຈະຮູ້ຊື່ມັນຊີ້ນະ. ຜັກເສີມພະລັງເນາະ ດີຍິ່ງທ້ອງດີຍິ່ງໄສ້. ແມ່ນບໍ່ ຜັກອັນນີ້ຄືນະ ຜັກຫູເສືອນະ. ນັ້ນແຫຼະ ນີ້ໄດ໋. ໄປກິນກັບລາບກັບຫຍັງໄດ໋. ໂອ້ຍ ໃຜເຄີຍກິນ ເຄີຍກິນບໍ່? ບໍ່ໄດ້ແມ່ນບໍ່? ກິນ ປ້າແຕ່ວ່າກິນ ຂ້ອຍບໍ່ເຄີຍກິນຈັກເທື່ອ. ເຮົາກໍຍັງເຊື່ອບໍ່ນາ ຈະກິນໄດ້ຢູ່ ແຕ່ວ່າເຫັນບາງຄົນເພິ່ນກິນຢູ່ເດ້. ເນາະ. ເຫັນຢູ່ ເຫັນເພິ່ນກິນນະ. ຄິວເນາະ. ຄິວ ຄິວບໍ່ເຄີຍກິນນະ ເນາະ. ແຕ່ເຫັນເພິ່ນກິນກັບລາບກັບກ້ອຍຢູ່ເດ້. ລຸງນ້ອຍເພິ່ນປູກ ມາຫາລຸງນ້ອຍພີ່ນ້ອງເອີຍເນາະ ມາກະພໍດີວ່າປ່ຽນໄປແລ້ວ ບາດນີ້ກໍໄດ້ ຍັງບໍ່ໄດ້ມີຂ່າວດີຂ່າວຫຍັງ ເນາະ ຄືວ່າໄດ້ຍິນຂ່າວດີວ່າເຮັດເຮືອນ. ບໍ່ມີນະ ໄດ້ມາຈອບເບິ່ງ ຄິດວ່າແມ່ນຊ່າງເພິ່ນມາກໍ່ເຮືອນລຸງນ້ອຍບໍ່ວະ? ໂອ້ ເຂົາມາກໍແລ້ວແລ້ວ ເພິ່ນຖາມຊື່ໆ ຄັນໄດ້ເງິນກ້ອນໜຶ່ງຊິເຮັດຫຍັງກ່ອນ? ຈະເຮັດຫຍັງກ່ອນນະ? ເຮັດເຮືອນແຫຼະ ບ່ອນຢູ່ບ່ອນເຊົ່າມັນແໜ້ນ. ຕົວນັ້ນໄວ້ຕາມຫຼັງ. ເພິ່ນເວົ້າຫັ້ນນະ ເພິ່ນເວົ້າພື້ນຊື່ໆ ຄັນໄດ້ເງິນສົມມຸດວ່າກ້ອນໜຶ່ງ ຊິເຮັດຫຍັງ? ລົງເຮັດເຮືອນກ່ອນ ມັນຈັ່ງຫຼົບແດດຫຼົບຝົນໄດ້ ເຈັບເປັນໄຂ້ຍາມກະຢູ່ສະບາຍເນາະ. ແມ່ນຫັ້ນແຫຼະ. ປະໄປແລ້ວ ໂຕມັນແນວມັນບໍ່ດີ ບໍ່ຄິດມາແລ້ວ. ມັນຜ່ານໄປແລ້ວ ເຮົາກໍປ່ອຍວາງໄປນຳ. ແມ່ນ ແຕ່ທີ່ລົດແຕກເຮົາກໍຍັງປ່ຽນເນາະ. ເຈົ້າຄື ຢ່າເອົາ ຢ່າມາປະໃຫ້ແປະເລີຍ. ບໍ່ແລ້ວ ຕ້ອງປ່ຽນແລ້ວ ຂ້ອຍຊິຖາມເຂົາຢູ່. ເຮົາກໍຕ້ອງປ່ຽນ ເຮົາກໍຕ້ອງປ່ຽນແດ່ເນາະ. ຜິດກໍຕ້ອງປ່ຽນແປງ. ອັນນັ້ນແຫຼະ ໂອ້ ກໍສີ່ຄົນມາ ຂ້ອຍຊິຖາມຢູ່ ບໍ່ ທີ່ລົດເຈົ້າແຕກ ປ່ຽນແມ່ນບໍ່? ຂ້ອຍຊິຖາມ ເຂົາບໍ່ວ່າຊື່ໆ. ຈຸອັນບ່າວເຕ້ຍ ບ່າວຫຍັງ ອັນບ່າວໄລ່ ບ່າວລາວ ບ່າວນັ້ນແຫຼະ. ເອົາ ເປັນຫຍັງ ເປັນຫຍັງລຸງ ກໍເວົ້າຫຍອກເພິ່ນຊື່ໆ. ກໍຕ້ອງປ່ຽນເນາະ. ມັນຈະຂີ່ໄປໄດ້ ມັນກົງມັນກໍຄົດແລ້ວເວົ້າ. ອັນແຕ່ວ່າໄປເຮັດຫຍັງ ເຈົ້າເຮັດຫຍັງງອມຢູ່ຫັ້ນ ກິນ ໄປຊ່ອຍເພິ່ນບໍ່? ບໍ່ ລົງໄປເກັບຕະປູອັນເພິ່ນປະນັ້ນເດ້. ໂອ້ ເກັບມາໄວ້ຕອກຮົ້ວຕອກແຄໃຫ້ເຮົາຊິ. ບໍ່ແລ້ວ ຕະປູຂີ້ໝ້ຽງກໍເອົາໄວ້ໃຫ້ຫວຽດແລ້ວເຮີ້ຍ ໂລໜຶ່ງ. ໂອ້ ໂລໜຶ່ງເທົ່າໃດຂາຍ? ຫ້າ ເກັບໄວ້ຫັ້ນລະ ແຕ່ເລັກແຕ່ນ້ອຍລະ. ຈື່ແຕ່ວ່າເປັນເຫຼັກເປັນລານີ້ມັນເອົາເບິດເນາະ. ຊື້ໝົດ ຊື້ເບິດ. ແຕ່ສັງກະສີເຂົາຊື້ຫົວບໍ່ໄດ້ ຂໍເພິ່ນຊື້ໃຫ້ຂາຍບໍ່ໄດ້. ໂອ້ ຢ່າເພິ່ນໃຫ້. ໂອ້ ມັນຕາບມັນຕໍ່ບໍ່ໄດ້ເດ້ ຂໍ ຢ່າໄປຂາຍເດ້ເນາະ. ລາບແລ້ວ ລາບແລ້ວ ລາບບໍ່ໄດ້ລໍເລີຍ ໄປທາງໃດກໍເຂົາເວົ້າ ເຂົາເວົ້າບ້ານໆ ອັນນີ້ ໄປເສຍຫຍ້າມັນຕໍ່ນ້ອຍຊົ່ວຕາຍ ຊິຕາຍຊະ ເຂົາວ່າ. ເອົ້າ ເຊີຍຢູ່ ເຂົາເວົ້າແລ້ວກໍເຊີຍຢູ່ ຂ້ອຍກໍບໍ່ໄດ້ຮ້າຍ ຄືບໍ່ຕາຍຊັ້ນນ້ອຍເອີຍ. ອ້າວ ວ່າ ເຂົາເວົ້າ ຂ້ອຍກໍເຈີຄົນລື່ນກັນຄືເຈົ້າຂ້ອຍນັ້ນແຫຼະ. ຜູ້ຍິງຜູ້ຊາຍຕາຍຊັ້ນເວີຍ ເພິ່ນໃຫ້ສະດວກສະບາຍ ຢາກຍ່າງເຈົ້າກໍຢາກທຸກອີ່ຫຼີເນາະ. ກໍແມ່ນເຮົານີ້ ໂອ້ຍ ບໍ່ເຮັດແລ້ວວ່ານັ້ນ ໂຢ ແມ່ນເຈົ້າເມົາເຫຼົ້າບໍ່? ບໍ່ ບໍ່ໄດ້ເມົາ ແມ່ນເມົາເຫຼົ້າບໍ່ ເຂົາວ່ານະ. ຕາຍຊັ້ນເວີຍ ບໍ່ຢາກຕາຍແລ້ວເຮີ້ຍ ຢ່າແລ້ວນ້ອຍບໍ່ເຮັດດອກ ເຂົາເວົ້ານະ. ບັດນີ້ລາບໄປຕິ ລາບເທົ່າຕາຍບັດນີ້ບໍ່? ລາບແລ້ວ ລູກກໍຍັງບອກ ຍັງເວົ້າ ລູກກໍນ້ອງ ຈັ່ງ ໃຊ່ ລູກບໍ່ໄດ້ມາບໍ່? ມາບ້ານຊື່ນ ມາສົ່ງໝາກໄມ້ໃຫ້ນ້ອງເຈົ້າ ໃຫ້ແມ່ປ້າເຈົ້າ. ຫຳບໍ່ມີເງິນນ້ອງເຈົ້າ. ໂອ້ ເນາະ ເພິ່ນກໍຕ້ອງໃຊ້ພາລະເພິ່ນເນາະ. ເພິ່ນຮຽນ ຫາເງິນ ໝາກໄມ້ໝາກຕອກເຂົາແຫຼະ ຮ່ຳຮຽນ ສົ່ງເຈົ້າຂອງຮຽນ. ຮຽນຈົບປີນີ້ ຈົບປີນີ້ຈັກຊິເຮັດຫຍັງລະ ຈົບປີນີ້ຈັກມີເງິນຫຼືບໍ່ມີເງິນ ບໍ່ຮູ້ນຳເພິ່ນ. ລູກຊາຍບໍ່? ມາສົ່ງຄາວດຽວກໍເມືອແລ້ວເດ້. ໂອ້ ເພິ່ນກໍຖືວ່າອົດທົນຢູ່ເດ້. ໃຫ້ຈ້າງຂັບລົດໄປແກ່ເຄື່ອງຂອງໄປໄດ້ຫັ້ນ ຂັບລົດກໍເປັນໄດ້ນ້ອງເຈົ້ານະ. ລົດໃຫຍ່ນີ້ ລົດໃຫຍ່ນີ້ ວີໂກ້ ວີເກ້ ລົດຟໍຈູເນີເປັນ. ຫາກລົດໃຫຍ່ຍັງບໍ່ຂັບ ລົດສິບລໍ້ ຂັບແຕ່ລົດນ້ອຍນີ້ ແກ່ເຄື່ອງນີ້ເດ້. ຂາຍເສື້ອຜ້າເສື້ອຫຍັງ ກໍໄປຫາຮັບຈ້າງ ລາວຂັບລົດໄອເຕັກຕະກີ້ກະ ເຈົ້າມາກໍຫາຂັບລົດເຂົາເຈົ້າຫັ້ນນະ ໄດ້ຄືກັນເນາະ. ແລ້ວມັນກໍຊິໄປເປັນອັນນີ້ເລີຍ ມັນຊິໄປເປັນຝ່າຍອັນນີ້ເດ້ ຝ່າຍບັນຊີບັນຊົມນີ້ນະ. ໂອ້ ບໍ່ ມັນໜັກ ມັນໄປແລ້ວຈ້າງ ຈີນຈ້າງເດືອນໜຶ່ງ ມາສາມມື້ມາເລີຍ. ຈີນຈ້າງ ມັນໜັກບໍ່? ໜັກແລ້ວ ແບກນ້ຳແບກແກັດນີ້ແບກຫຍັງ ແລ້ວມັນໄປປາກເຊ ມັນບໍ່ ໄປເອົາເງິນແລ້ວບໍ່ໄດ້ເອົາຮອດເງິນ. ບໍ່ແມ່ນແຕ່ແຄ່ຂັບລົດຢ່າງດຽວຕິ? ສົ່ງເຄື່ອງສົ່ງຂອງພ້ອມແລ້ວ ແບກນ້ຳແບກໃນ ໄປເອົາເງິນ ເງິນກໍບໍ່ເອົາເລີຍ ນ້ອງເຈົ້າ. ບໍ່ຢາກໄປເຮັດແບບນີ້ນະ ເປັນຄອມເປັນຫຍັງໄດ້. ຄັນວ່າໄດ້ເຮັດຫັ້ນນະ ອີງຕາມຫັ້ນແຫຼະເນາະ ໄດ້ເຮັດຫຍັງກໍເຮັດແລ້ວ ມັນບໍ່ມີຕາມບໍ່ມີຫັ້ນນະ. ແລ້ວມື້ໃດເຈົ້າບໍ່ໄດ້ໄປເຮັດວຽກໃສ ເຈົ້າຢູ່ເຮືອນໄດ້ເດ້? ກໍຢູ່ແນວນີ້ແຫຼະ ໄປຫຼິ້ນນຳອຸຊາ ອຸຊາກໍມາຫຼິ້ນນຳຂ້ອຍເຊົ້ານີ້ກະ. ກິນ ກິນຫຍັງລຸງນ້ອຍ? ຕຳແຈ່ວໝາກເລັ່ນ. ໄວ້ໄປຕະຫຼາດເດ້ນະ ເຮັດໄປແນວນີ້ແຫຼະລຸງນ້ອຍກະ. ຢູ່ໄປວັນໆນີ້ແຫຼະ ເຂົ້າກໍເພິ່ນຊື້ໃຫ້ແລ້ວ ຫາເງິນເພີ່ມ. ເຂົ້າເພິ່ນຊື້ໃຫ້ຊາບໜຶ່ງບໍ່? ໂດຍ. 50 ໂລ. 680,000 ກໍລຸງນ້ອຍໄປຊື້ເອງ. ໂອ້ ເພິ່ນເອົາເງິນໃຫ້ແລ້ວກໍເຈົ້າໄປຊື້ເອງ. ໄປກັບບ່າວເທ່ນະ. ເງິນບ່າວເທ່ມາບອກມາໃຫ້ກະ 2,358,000. ໂອ້ຍ. ແລ້ວກໍຂອງກິນແດ່ເພິ່ນວ່າ ແລ້ວມື້ຕໍ່ມາກໍຊາວລາອ້ວນເດ້ 130 ໂດລາ ແຕ່ວ່າລຸງນ້ອຍບໍ່ໄດ້ເຕັມ ເອົາແຕ່ລ້ານໜຶ່ງກັບຂອງກິນພ້ອມ. ປາຍມາກໍຊື້ຂອງກິນ 30 ໂດລາ. ໂອ້ຍ ກໍຖືວ່າໂຊກດີຢູ່ເດ້ ທີ່ວ່າຍັງມີຜູ້ຫຼັກຜູ້ໃຫຍ່ເພິ່ນຍັງຜູ້ສົງສານ ຍັງມີຜູ້ດີຜູ້ຮ້າຍຫັ້ນແຫຼະ ຄົນເຮົາກໍ ຜູ້ທີ່ວ່າເພິ່ນ ທີແລກທາງບໍ່ຄຳກໍເລີຍບອກທາງ FC ກ່ອນຊິເປີດຄລິບມາໂອ້ລົມກັບລຸງນ້ອຍວ່າ ກໍບາງທີກໍມີຜູ້ທີ່ວ່າຍັງຄິດຮອດຄິດເຖິງລຸງນ້ອຍເພິ່ນກໍມີ. ແມ່ນ. ອີກມຸມມອງໜຶ່ງກໍຜູ້ທີ່ວ່າບໍ່ມັກບໍ່ຊອບລຸງນ້ອຍກໍມີຄືກັນຫັ້ນນະ. ກໍແມ່ນ ໃຫ້ໄດ້ຄຽດ ແມ່ນ ອັນນີ້ແຕ່ວ່າເຮົາກໍເລີຍເນາະ ເອົາເຂົ້າມາ ຊິວ່າແນວໃດ ຢ້ຽມມາຢາມເບິ່ງນີ້ແຫຼະ ໄປຊີ້ແຫຼະ ມາຖາມໄຖ່ໄປຊີ້ແຫຼະ ເຮັດໄດ້ ພີ່ນ້ອງເອີຍ ເພິ່ນໃຫ້ມາແລ້ວກໍນ້ອຍຜິດເອງເນາະ. ແມ່ນ. ກໍບໍ່ໄດ້ໃຫ້ ບໍ່ໄດ້ຄຽດເພິ່ນໄດ້ ມີແຕ່ວ່າປ່ຽນຕົວເອງບັດນີ້ເນາະ. ຢ່າແລ້ວ ບໍ່ເຮັດຈັກເທື່ອແລ້ວ. ດ່າເທົ່າຕາຍບໍ່ບັດນີ້? ໂອ້ຍ ໄປດີມາດີແລ້ວ ວ່າບໍ່ຄິດ ຕາຍໃໝ່ບໍ່ເຮັດ. ມີແຕ່ບໍ່ມີເງິນໄປຂາຍບໍ່ ບໍ່ເຮັດ. ບໍ່ເຮັດບໍ່ບັດນີ້? ຈະໄດ້ເຮືອນນະມັນແລ້ວ. ຈະນະບໍ່ມີແຕ່ເອົາໄປຂາຍ. ບໍ່ ຢ່າແລ້ວ. ບໍ່ເຮັດເດ້ບັດນີ້ຕິ. ບໍ່ເຮັດເດ້. ເພິ່ນຊ່ອຍມາແລ້ວຍັງຊິໄປຂາຍຢູ່ເນາະ. ບໍ່ຄິດແລ້ວ 55 ປີນີ້ເນາະ. 55 ປີບໍ່ອາຍຸເຈົ້າ? ແມ່ນ. ໄປກໍບໍ່ຄືໝູ່ເລີຍ ລະກາຍໝູ່ເລີຍ. ໄປຫັ້ນແຫຼະບັດທີນີ້. ເຮັດວຽກບອກໆແປກໆ ໃຜມີບ່ອນເພິ່ນຈ້າງເພິ່ນວານ ເຮົາກໍໄປ. ພໍໄດ້ ຄັນໄດ້ເຮືອນແລ້ວນີ້ ດີໃຈເນາະ. ດີໃຈແລ້ວ ສະໜຸກໃຈແລ້ວແຫຼະເນາະລຸງເນາະ. ໄປຢ້ຽມຢາມເຮົາຊິເຈົ້າພຸ້ນແຫຼະ. ໄປຫຼິ້ນເລີຍແຕ່ລະເຮືອນ. ຢ້ານເວົ້າຊື່ ຢ້ານບໍ່ໄປ ມັນຈັ່ງເຮືອນແລ້ວ ຢ້ານບໍ່ໄປ. ບ້ານເກີດເມືອງນອນເຮົາທາງນັ້ນ ເຄີຍຍ່າງບ້ານຊິເຈົ້າກະ ຂ້ອຍເຄີຍຍ່າງໄປຫຼິ້ນໄດ້ບ້ານຊິເຈົ້າບຸນເກດ ຍ່າງໄປໄດ໋. ບຸນ ຍ່າງໄປທາງໃດ? ຍ່າງໄປທາງພີ້ບໍ່? ຍ່າງໄປທາງພີ້ບໍ່? ລັດປ່າໄປບໍ່? ບໍ່ໄດ້ຍ່າງແຕ່ທາງໃຫຍ່ຫັ້ນແຫຼະ. ມັນສົ່ງໄປພີ້ບໍ່? ໂອ້ ເພິ່ນວ່າລາວຢູ່ພຸ້ນ. ລາວຢູ່ບ້ານພີນ. ຕະກີ້ຢູ່ບ້ານພີນບໍ່? ຢູ່ບ້ານພີນ ເປັນຄົນບ້ານພີນ. ອັນນີ້ ປະເລີປະເລ ຍ່າງໄປໄດ້ບຸນບ້ານແຈກ ອັນບ້ານແຈກຍ່າງໄປ. ລາວເປັນຄົນບ້ານພີນ ມາຢູ່ ຍ່າງຢູ່ພີ້. ມາຢູ່ແຕ່ຍັງນ້ອຍ ມາຢູ່ນຳເອື້ອຍລຸງນ້ອຍກະ ມາເອົາລູກເອົາຫຼານໃຫ້ເພິ່ນ ກະໃຫຍ່. ເອົາ ບໍ່ໄດ້ຮູ້ໄດ້ ເປັນຄົນຢູ່ພີ້ເລີຍບັດນີ້. ເປັນຄົນພີ້ເລີຍ ຄົນບ້ານຄົນຊິມເລີຍບາດນີ້ເນາະ. ແມ່ນລະ. ວ່າຍັງຍອກຍັງຍ້າຍກໍມີເບິດແຫຼະເນາະ ຢູ່ນີ້ເນາະ. ບໍ່ ຍັງຢູ່ບໍ່? ຍັງຢູ່ ມີແຕ່ວ່າມັນເສຍ ສຳມະໂນຄົວເດ້ ມັນໃຊ້ບໍ່ໄດ້. ອ້າວ ຍັງບໍ່ໄດ້ເຮັດ. ເອົາ ວ່າມາຢູ່ພີ້. ຍ້າຍຊົ່ວຄາວມາແຕ່ພຸ້ນມີຢູ່ໂຕນີ້ ມີ ແຕ່ວ່າຍັງບໍ່ໄດ້ ເຮັດ ຍັງບໍ່ໄດ້ເຮັດ. ແມ່ນ ຍົກຍ້າຍຊົ່ວຄາວຊື່ໆນີ້. ແສດງວ່າຍັງ ເພິ່ນເວົ້າອັນນັ້ນກະຍັງເປັນຄົນຕົກຫຼົ່ນຢູ່ເດ້ ຊັ້ນ ຍັງບໍ່ໄດ້ເຮັດສຳມະໂນຄົວ ມີແຕ່ແຈ້ງໃຫ້ຮູ້ຊື່ນະ ແຕ່ວ່າຍັງບໍ່ໄດ້ເຊັນ ບໍ່ໄດ້ຫຍັງດອກເນາະ. ອັນນີ້ ເຊັນແລ້ວ ເລື່ອງເຊັນນີ້ເຊັນ ເຊັນຢູ່ ແຕ່ວ່າຊົ່ວຄາວຊື່. ມີເງິນແຫຼະ ນ້ອຍຊິເຮັດໃບສຳມະໂນຄົວໂຕນີ້ ປະມານ 3-4 ລ້ານເພິ່ນນີ້ໄດ້. ວ່າເພິ່ນວ່າຮ້າຍເປັນຫັ້ນເປັນນີ້ມາ ເພິ່ນກໍຍັງເອີ້ນວ່າຄົນຕົກຫຼົ່ນຄືເກົ່າເນາະ. ແມ່ນໆ. ພຸ້ນແຫຼະ ມີເງິນມີຄຳພຸ້ນແຫຼະ ຈັ່ງເຮັດມາ ຍາກເນາະ ມີແຮງ. ມີແຕ່ວ່າໃຫ້ທາງບ່າວຄຳເພິ່ນໂອ້ລົມຕໍ່. ແມ່ນ. ທາງບ່າວນາຍຊິຈົບຄລິບກ່ອນໄປເນາະ. ແມ່ນ ນັ່ງເວົ້າຫົວກັບລຸງນ້ອຍຊີ້ແຫຼະນີ້. ຍັງວ່າໄດ້ຂ່າວດີມາໃຫ້ລຸງນ້ອຍກໍດີໃຈ. ຢາກມີຂ່າວດີຢູ່ເນາະ ຢາກມີຂ່າວດີມາຕ້ອນ. ສະບາຍດີເດີລຸງນ້ອຍເດີ. ສະບາຍດີ. ນີ້ແຫຼະລຸງເອີຍ ມີແຕ່ອົດທົນໄປ. ແມ່ນ ສູ້ຕໍ່ໄປເນາະ. ຕໍ່ໄປນີ້ແຫຼະ ເຮັດຈັ່ງໃດຊະ. ມັນ ຄ່ອຍຫາໄປ ມື້ໜຶ່ງມັນອາດຊິມີເອງ. ພີ່ນ້ອງເນາະ ໂອເຄເດີ ພີ່ນ້ອງເດີເນາະ. ອັນນີ້ກໍມາຢ້ຽມມາຢາມທາງລຸງນ້ອຍເພິ່ນ ພີ່ນ້ອງເອີຍເນາະ. ກໍຖືວ່າຍັງຄືເກົ່າເດີ ພີ່ນ້ອງເດີເນາະ ບ້ານເຮືອນຊານລຸງນ້ອຍ ພີ່ນ້ອງເອີຍ. ແຕ່ກໍມີອີກມຸມໜຶ່ງທີ່ທາງລຸງນ້ອຍເພິ່ນປ່ຽນໄປເນາະ ພີ່ນ້ອງເນາະ. ເງິນຈາກທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ກະຫາ ຊື້ແນວຢູ່ແນວກິນ ພີ່ນ້ອງເອີຍເນາະ ຊື້ໄກ່ມາລ້ຽງ ດຽວປ່ຽນໄປຢູ່ເດ້ ພີ່ນ້ອງເອີຍ ທາງລຸງນ້ອຍກໍເນາະ ກະຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ຕິດຕາມເບິ່ງເນາະ ພີ່ນ້ອງເນາະ ວ່າລຸງນ້ອຍຊິປ່ຽນໄປຮອດມື້ໃດ ພີ່ນ້ອງເອີຍ. ເອົາ ຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ ຈັ່ງໃດກະເມັ້ນກັນເຂົ້າມາເດີ ພີ່ນ້ອງເດີເນາະ ວ່າຊິເປັນແນວໃດກະໄດ້ ຕິຫຍັງແດ່ ຖ້າຄລິບນີ້ຜິດພາດປະການໃດ ທາງບ່າວນາເອງກໍຂໍໂທດຂໍອະໄພ FC ຫຼາຍໆເນາະ ພີ່ນ້ອງເນາະ. ຢູ່ດີມີແຮງເດີ ພີ່ນ້ອງເດີ. ໂດຍ ສະບາຍດີ ສະບາຍດີ.